ສະບາຍດີ ຍິນດີຕ້ອນຮັບເຂົ້າສູ່ Super AI ເຊິ່ງມື້ນີ້ເຮົາຈະມາເວົ້າເຖິງໄພນ້ຳຖ້ວມ ທີ່ແມ່ນບົດຫັດອ່ານເນາະ ຢູ່ໃນປຶ້ມແບບຮຽນ ປ.3 ນັ້ນເອງ. ຂ້າພະເຈົ້າໄດ້ມາ ມັນມີບົດໂຕນີ້ ກໍເລີຍຢາກມາອ່ານທຸກຄົນໄດ້ຟັງກັນວ່າຈະຈື່ຫຼືບໍ່ເນາະ. ບົດນີ້ບົດທີ 19 ເນາະ ໄພນ້ຳຖ້ວມ ຫັດອ່ານ. ມາຟັງກັນເລີຍ. ກ່ອນຈະມາຟັງເນາະ ກໍຢ່າລືມວ່າ ຖ້າສົມມຸດວ່າຢາກໃຫ້ລາຍການຂອງເຮົາເປັນແບບໃດ ຢ່າລືມຄອມເມັນມາ. ແຕ່ສິ່ງສຳຄັນທີ່ສຸດເນາະ ເພື່ອກຳລັງໃຈໃຫ້ແກ່ຜູ້ທີ່ຫາຂໍ້ມູນມາແຊເນາະ ແບ່ງປັນໃຫ້ທຸກທ່ານ ກໍຢ່າລືມກົດໄລ ກົດແຊ ກົດ Subscribe ຕິດຕາມຊ່ອງທາງຂອງເຮົາໄດ້ສາມຊ່ອງທາງເນາະ ບໍ່ວ່າຈະແມ່ນທາງ YouTube ເນາະ SoundCloud ແລະກະ Facebook ນັ້ນເອງ. ໂອເຄເນາະ ໄປຟັງກັນເລີຍ. ປະເທດເຮົາເຄີຍປະສົບກັບໄພນ້ຳຖ້ວມ ຍ້ອນນ້ຳນອງຢ່າງຮຸນແຮງ. ສາເຫດມາຈາກສະພາບດິນຟ້າອາກາດມີການປ່ຽນແປງ ຈຶ່ງເກີດໄພນ້ຳຖ້ວມໃນລະດູຝົນ. ໄລຍະຜ່ານມາ, ປະຊາຊົນເຮົາອາໄສການຖາງປ່າເຮັດໄຮ່ລ້ຽງຊີບເປັນຕົ້ນຕໍ ຈຶ່ງພາໃຫ້ປ່າດົງອັນຕຶບໜາຖືກທຳລາຍເກືອບໝົດ. ຢູ່ຕາມຍອດຫ້ວຍ ແລະ ແຄມເຊ ບໍ່ມີຕົ້ນໄມ້ເພື່ອຮັກສາແຫຼ່ງນ້ຳເອົາໄວ້. ເມື່ອຝົນຕົກ, ນ້ຳຈະໄຫຼລົງຈາກບ່ອນສູງສູ່ຫ້ວຍຮ່ອງຄອງບຶງ ແລະ ສາຂາແມ່ນ້ຳຂອງ, ເຮັດໃຫ້ແມ່ນ້ຳຂອງຍື່ງຂຶ້ນຢ່າງກະທັນຫັນ, ຈຶ່ງພາໃຫ້ເກີດໄພນ້ຳຖ້ວມ. ຖ້າຝົນຕົກໜັກ, ບາງເຂດແຂວງທີ່ມີພື້ນທີ່ຕ່ຳ ມັກມີນ້ຳຖ້ວມໄຮ່ນາ, ຮົ້ວສວນ, ເຮືອນຊານບ້ານຊ່ອງ ແລະ ອື່ນໆ. ນ້ຳຖ້ວມນີ້ເປັນໄພອັນຕະລາຍຕໍ່ຊີວິດ, ຊັບສິນ ແລະ ຜົນລະປູກ, ເຊິ່ງເຮັດໃຫ້ເຮືອນຊານເພພັງ, ຄົນ ແລະ ສັດລົ້ມຫາຍຕາຍໄປຢ່າງຫຼວງຫຼາຍ, ອັນເນື່ອງມາຈາກເກີດພະຍາດຕ່າງໆ ເປັນຕົ້ນແມ່ນ ຖອກທ້ອງ, ຕາແດງ ແລະ ອື່ນໆ. ຄົນທັງຫຼາຍຂາດທີ່ເພິ່ງພາອາໄສ ແລະ ຂາດອາຫານການກິນເປັນເວລາດົນນານ. ເພື່ອຫຼີກເວັ້ນຄວາມເສຍຫາຍທີ່ເກີດຈາກໄພນ້ຳຖ້ວມ, ພວກເຮົາຄວນຕິດຕາມຂ່າວພະຍາກອນອາກາດແຕ່ລະໄລຍະເປັນປະຈຳ. ພ້ອມນັ້ນ, ພວກເຮົາຕ້ອງມີແຜນປ້ອງກັນໄພນ້ຳຖ້ວມ. ສິ່ງສຳຄັນຄວນຍຸຕິການຖາງປ່າ ແລະ ພ້ອມກັນປູກຕົ້ນໄມ້ໃຫ້ກາຍເປັນປ່າຄືນ ເພື່ອປ້ອງກັນການເກີດໄພທຳມະຊາດຂຶ້ນອີກ. ເຈົ້າເນາະ, ນັ້ນກໍແມ່ນບົດອ່ານຂອງ ປ.3 ເຖິງແມ່ນດົນຫຼາຍເນາະ ແລະກະຄຳທີ່ເພິ່ນອ່ານເນາະ ຫຼືວ່າບົດອ່ານໂຕນີ້ເນຍ ມັນມາເກີດໃນຊ່ວງຫຼາຍໆປີທີ່ຜ່ານມາ, ຊ່ວງປີໃກ້ໆເນາະ 2-3 ປີທີ່ຜ່ານມາວ່າຊັ້ນຊະ. ນັ້ນເນາະ, ນັ້ນຄືຜົນເສຍຫາຍທີ່ມັນເກີດຂຶ້ນຈາກຫຍັງ? ຈາກນ້ຳມືຂອງຄົນເຮົານີ້ແຫຼະ ໃນການຖາງປ່າເຮັດໄຮ່ ຫຼືວ່າຕັດໄມ້ທຳລາຍປ່າ. ດັ່ງນັ້ນເນາະ, ການປູກປ່າ, ການປູກຕົ້ນໄມ້ທົດແທນເປັນສິ່ງທີ່ສຳຄັນ. ຢ່າລືມເນາະ ທຸກຄົນເນາະ, ຊ່ວຍກັນປູກຕົ້ນໄມ້ ແລະກະຮັກສາສິ່ງແວດລ້ອມກັນ. ເພື່ອຫຍັງ? ເພື່ອໂລກຂອງເຮົາເນາະ, ເພື່ອໂລກຂອງເຮົາ, ເພື່ອປະເທດຂອງເຮົານັ້ນແຫຼະ, ເພື່ອບ້ານເມືອງຂອງເຮົາຈະບໍ່ພົບໄພທຳມະຊາດທີ່ຮຸນແຮງເກີດຂຶ້ນອີກ. ຂໍຂອບໃຈເນາະທີ່ໃຫ້ກຽດຮັບຟັງລາຍການຂອງພວກເຮົາ Super AI ຄວາມຮູ້ທີ່ຈະໃຫ້ທຸກທ່ານຕະຫຼອດເວລາ.